ສະບາຍດີທ່ານຜູ້ຟັງ ແລະ ຜູ້ຊົມທຸກໆທ່ານທີ່ເຄົາລົບ, ຂ້າພະເຈົ້າເອງ ຊື່ນາງ ຈັນສະໄໝ ໄຊຍະຊົນ. ມື້ນີ້ຂ້າພະເຈົ້າຈະມາລາຍງານຫົວຂໍ້ຂ່າວທີ່ມີຊື່ວ່າ ພະນັກງານສີ່ພະແນກການຂອງແຂວງ ໄດ້ສຳເລັດການຝຶກອົບຮົມຂອງສື່ມວນຊົນ. ລະຫວ່າງວັນທີ 28 ຕຸລາ ຫາວັນທີ 1 ພະຈິກ 2019 ຢູ່ທີ່ຫ້ອງປະຊຸມຂອງວິທະຍຸກະຈາຍສຽງແຂວງຫຼວງພະບາງ ໄດ້ເປີດຊຸດຝຶກອົບຮົມຄວາມຮູ້ພື້ນຖານການຂຽນຂ່າວ, ການເປັນໂຄສົກ, ການຕັດຕໍ່ສຽງ, ໂດຍເປັນປະທານຂອງທ່ານ ຈັນສະໝອນ ທິບພະວັນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ. ມີວິທະຍາກອນ, ແຂກຖືກເຊີນ ແລະ ສຳມະນາກອນ ມາຈາກສີ່ພາກສ່ວນຄື ໜຶ່ງ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ສອງ ຄະນະໂຄສະນາອົບຮົມແຂວງ, ສາມ ຄະນະກວດກາແຂວງ, ສີ່ ຄະນະບໍລິຫານຊາວໜຸ່ມແຂວງ ເຂົ້າຮ່ວມເກືອບ 30 ທ່ານ. ການຈັດຕັ້ງຊຸດຝຶກອົບຮົມຄັ້ງນີ້ ແມ່ນເພື່ອໃຫ້ພະນັກງານບັນດາພະແນກການອ້ອມຂ້າງແຂວງ ຜູ້ທີ່ຮັບຜິດຊອບວຽກງານຂໍ້ມູນຂ່າວສານ ແລະ ວຽກງານສື່ມວນຊົນ ໄດ້ຮຽນຮູ້ກ່ຽວກັບການຂຽນຂ່າວ ຕາມທັດສະນະແນວທາງຂອງພັກ, ຍູ້ແຮງສື່ມວນຊົນທຸກພາກສ່ວນ ລາຍງານການຈັດຕັ້ງ, ການເຄື່ອນໄຫວວຽກງານຂອງການຈັດຕັ້ງກົມກອງຂອງຕົນ ໃຫ້ມະຫາຊົນ ກໍຄືປະຊາຊົນບັນດາເຜົ່າ ໄດ້ຮັບຮູ້ຂໍ້ມູນຂ່າວສານທີ່ຖືກຕ້ອງ, ສອດຄ່ອງກັບຄວາມຈິງ, ໂດຍຍຶດຫຼັກການສີ່ລັກສະນະຂອງສື່ມວນຊົນຄື ໜຶ່ງ ລັກສະນະຕົວຈິງ, ພາວະວິໄສ, ຖືກຕ້ອງ, ຊັດເຈນ, ສອງ ລັກສະນະສຶກສາອົບຮົມ, ໂຄສະນາ, ເຜີຍແຜ່, ສາມ ລັກສະນະຈັດຕັ້ງຊີ້ນຳ ແລະ ສີ່ ລັກສະນະຕໍ່ສູ້ ແລະ ເປັນກະບອກສຽງໃຫ້ອົງການຈັດຕັ້ງພັກລັດ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ ແລະ ຄັ້ງນີ້ໄດ້ມີສຳມະນາກອນມີຄວາມເຂົ້າໃຈເປັນຢ່າງດີ. ຈາກນັ້ນທ່ານ ຈັນສະໝອນ ທິບພະວັນ ກໍໄດ້ໃຫ້ກຽດມອບໃບຢັ້ງຢືນໃຫ້ສຳມະນາກອນທີ່ໄດ້ຮັບການຝຶກອົບຮົມຄັ້ງນີ້. ໂອກາດດັ່ງກ່າວ ທ່ານ ຈັນສະໝອນ ທິບພະວັນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ມີຄຳເຫັນເນັ້ນໜັກໃຫ້ບັນດາສຳມະນາກອນທຸກໆທ່ານເອົາໃຈໃສ່ຄວາມຮູ້ທີ່ໄດ້ມາຈາກການປັບໃຊ້ເຂົ້າວຽກງານສື່ມວນຊົນ, ສືບຕໍ່ການຜັນຂະຫຍາຍການເປັນກະບອກສຽງຂອງພັກລັດ ແລະ ປະຊາຊົນດ້ວຍຄວາມຮັບຜິດຊອບສູງ ເພື່ອໃຫ້ບັນລຸຈຸດໝາຍ ແລະ ເປົ້າໝາຍທີ່ວາງໄວ້. ຜ່ານການລາຍງານຂອງຂ້າພະເຈົ້າກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າຂໍຂອບໃຈສຳລັບທຸກທ່ານທີ່ມາຮັບຟັງ ແລະ ຮັບຊົມ. ສຸດທ້າຍນີ້, ຂ້າພະເຈົ້າຂໍກ່າວຄຳວ່າສະບາຍດີ.